ສະບາຍດີ ແລະ ສະຫວັດດີທຸກຄົນ, ພົບກັບຊ່ອງບໍ່ສອງ Channel ເຊັ່ນເຄີຍເນາະ. ໂອ້ ຕອນນີ້ຢູ່ບ້ານສວນ, ຢູ່ບ້ານສວນກໍຈະ ອີ່ພໍ່ເຂົາຈະລ້ຽງເຜິ້ງນຳເນາະ, ຖືວ່າເຮັດຕູບ ຫຼືວ່າເປັນຕູບຂອງຮັງເຜິ້ງເນາະ ທີ່ເອົາກົນເຜິ້ງມາພັກໄວ້ ຫຼືວ່າໃຫ້ເຜິ້ງຕິດ ແລ້ວກໍໃຫ້ເຜິ້ງເຂົ້າມາຢູ່ໃນກົນເຜິ້ງນັ້ນເອງທຸກຄົນ. ເບິ່ງນຳກັນເລີຍ. ນີ້ທຸກຄົນ ອັນນີ້ຈະເປັນບ້ານເຜິ້ງເນາະ ຫຼືວ່າຕູບຂອງທີ່ເອົາໄວ້ກົນເຜິ້ງເນາະທຸກຄົນເນາະ. ນີ້ ອີ່ພໍ່ເຂົາລ້ຽງເຜິ້ງຢູ່ບ້ານສວນເນາະ ກໍຈະປະມານນີ້ທຸກຄົນ. ເບິ່ງໃກ້ໆເນາະ. ດູໃກ້ໆກັນເລີຍທຸກຄົນ. ໄມ່ຮູ້ວ່າຈະມີແມງເຜິ້ງຫຼືເປົ່າ. ອັນນີ້ຈະເປັນຮູເນາະ ຮູກົນເຜິ້ງ. ເອີຍ ບໍ່ແມ່ນອັນເຜິ້ງເນາະ ແຕ່ບໍ່ຮູ້ວ່າເປັນແມງຫຍັງເນາະ ແມງໂຕດຳໆໃຫຍ່ໆເນາະ ຫຼືວ່າເປັນ ເຂົາເອີ້ນວ່າແມງປູ ແມງປູບໍ? ໂອ້ ແຕ່ວ່າເອົາມືແຍ່ເຂົ້າໄປນີ້ ຖືວ່າກັດນີ້ເຈັບເດ້ທຸກຄົນ. ໂອ້ ອັນນີ້ເດີ ຮັງເຜິ້ງ ກົນເຜິ້ງທີ່ເຮັດໂດຍຈາກໄມ້ ຈາກໄມ້ເນາະ ໄມ້ທີ່ດົກ ແລ້ວກໍເອົາມາຄອດເປັນຮູ ແລ້ວກໍເອົາມາທຳການຜະລິດ ເຮັດດັດສ້າງ ເຮັດກົນເຜິ້ງເນາະ. ອັນນີ້ເຂົາເອີ້ນວ່າເປັນກົນເຜິ້ງເນາະທຸກຄົນເນາະ. ມີຢູ່ປະມານສີ່ຫ້າກົນເນາະ ແລ້ວກໍນີ້ແບບນີ້ກໍມີ. ທຸກໆກົນກໍຈະມີຮູເນາະ ຮູບ່ອນທາງເຂົ້າທາງອອກຂອງເຜິ້ງ ນີ້ເນາະ. ອັນນີ້ກໍຈະເປັນຄືລັກສະນະແບບດຽວກັນ.